ສະບາຍດີໝົດທຸກຄົນ, ຄລິບນີ້ແລກະຊິມາແຈ້ງ FC ເນາະ ວ່າແລຫັ້ນກະໄດ້ລົມກັບຟ້າແລ້ວ, ພວກແລຕົກລົງກັນແລ້ວ ກໍຄືແລກັບເອດານີ້ຊິກັບໄປຕຸລະເກຍກ່ອນທຸກຄົນ. ມີ FC ຫຼາຍໆຄົນກະບໍ່ຢາກໃຫ້ກັບເນາະ, ຢາກໃຫ້ຢູ່ພີ້ ແຕ່ວ່າຄືມັນຍາກແຮງອີ່ຫຼີທຸກຄົນ ແລທັງເຮັດວຽກແດ່ ແລ້ວກະທັງມຸ່ນກັບລູກຄົນດຽວແດ່ ມັນກະບໍ່ໄຫວ. ກະແມ່ນຢູ່ວ່າມີນ້ອງມາຊ່ອຍ ແຕ່ວ່າເອດາກະແບບ ສ່ວນຫຼາຍກະແບບຢາກແມ່ຫັ້ນນະ, ເຮົາເຮັດຫຍັງກະແບບມັນບໍ່ອັນນັ້ນ. ຖ້າວ່າມີພໍ່ລາວ ລາວກະຈະໄປກັບພໍ່ເລີຍ ຊິກະຈະໄດ້ນະ. ແລ້ວກະເລື່ອງໂຮງຮຽນແດ່ ເອດາຍັງບໍ່ລຶ້ງໂຮງຮຽນເນາະທຸກຄົນ, ແລ້ວກະບໍ່ຍອມໄປ. ອາດຈະດ້ວຍຄວາມທີ່ວ່າຕ່າງຖິ່ນ ຕ່າງພາສາ ຕ່າງອີ່ຫຍັງທຸກຢ່າງ ລາວກະເລີຍແບບຢ້ານຫັ້ນນະ, ລາວກະເລີຍບໍ່ໄປເລີຍທຸກຄົນ. ຕັ້ງແຕ່ເອົາໄປເຂົ້າໂຮງຮຽນເນາະ ກະໄປໜ້ອຍດຽວ ໄປໜ້ອຍດຽວ, ຫຼັງຈາກນັ້ນກະຕິດໄຂ້ ເປັນໄຂ້ຫັ້ນ ແລ້ວກະຢູ່ຈົນວ່າ 2-3 ທິດເນາະ, ໄຂ້ຫັ້ນປະມານ 3 ທິດທຸກຄົນ ລວມໆແລ້ວ ກະຄືມາແລ້ວກະວຸ້ນກັບໄຂ້ຫັ້ນ ແລ້ວກະບໍ່ໄດ້ເຮັດຫຍັງເລີຍ. ເອດາກະບໍ່ໄດ້ໄປໂຮງຮຽນເລີຍຫັ້ນນະ, ແລ້ວກະແລ້ວເລີຍທຸກຄົນ ບໍ່ລຶ້ງເລີຍ. ແລ້ວກະເລີຍລົມກັບຟ້າວ່າຊິເອົາລາວໄປຮຽນຢູ່ພຸ້ນເອົາ ໄປລອງຮຽນຢູ່ພຸ້ນເອົາ. ສ່ວນແລຫັ້ນ ແລກະຊິທ່ຽວໄປທ່ຽວມາເອົາທຸກຄົນ, ຊິຢູ່ພຸ້ນກັບລູກແດ່ ເບິ່ງລູກ ແລ້ວກະມີວຽກ ແລ້ວກະຊິທ່ຽວມາລາວ ຫຼືວ່າຄິດຮອດລາວ ແລ້ວກະຊິທ່ຽວມາ. ກະຊິໄປໆມາໆຫັ້ນລະທຸກຄົນ, ແຕ່ວ່າເອດາຫັ້ນກະອາດຈະໃຫ້ຢູ່ພຸ້ນຊີ້ນະ, ອາດຈະບໍ່ໄດ້ເອົາມານຳ. ກະຖ້າວ່າພໍ່ລາວມານຳ ແລ້ວຈຶ່ງຊິເອົາມາຊີ້ນະ, ກະຄືມານຳກັນສາມຄົນຫັ້ນແຫຼະ ຈຶ່ງຊິຊ່ວຍກັນເບິ່ງ ຊ່ວຍກັນຈັດການ ແລ້ວມັນກະຊິໂອເຄ. ຄັນວ່າແລຊິມາວຽກຂອງແລ ແລຄິດຮອດບ້ານ ຄິດຮອດພໍ່ແມ່ຄອບຄົວ ຄິດຮອດໝູ່ເພື່ອນຫຍັງ ແລກະຊິມາເອງຂອງແລຫັ້ນແຫຼະ. ຄືແລໄປນີ້ກະເບິ່ງ ບາງທີອີກມື້ໜຶ່ງແລກະອາດຈະມາອີກທຸກຄົນ, ເພາະວ່າວຽກຂອງແລມັນກະຍັງບໍ່ແລ້ວແດ່ເນາະ, ແລກະຍັງອາດຈະກັບມາອີກ. ແຕ່ວ່າຕອນນີ້ກະຄືເອົາລູກໄປກ່ອນ, ເອົາລູກໄປເຂົ້າໂຮງຮຽນ, ເອົາລູກໄປຫາພໍ່ລາວ, ເພາະວ່າລາວກະຄິດຮອດພໍ່ແຮງ, ລາວຢູ່ບໍ່ໄດ້. ພໍ່ລາວກະຄິດຮອດແຮງ, ເຂົາເຈົ້າກະໄຫ້ຫາກັນຢູ່ທຸກມື້, ແລະກະບໍ່ຢາກແບບໃຫ້ເຂົາເຈົ້າທໍລະມານແລ້ວຫັ້ນນະ, ຈະເອົາລູກກັບໄປເຂົ້າໂຮງຮຽນໄປຫາພໍ່ລາວ, ແລ້ວກະເລື່ອງຂອງຢູ່ຂອງກິນແດ່ຫັ້ນລະ, ກະຄືເອົາລາວໄປເບິ່ງຢູ່ພຸ້ນເອົາທຸກຄົນ, ໃຫ້ລາວຢູ່ພຸ້ນ, ລາວຈະລຶ້ງພຸ້ນຫຼາຍກວ່າ. ແລະຕາມນັ້ນທຸກຄົນ, ກະມີແຕ່ສ່ຳນັ້ນ. ສ່ວນຟ້າ ຄັນວ່າຟ້າຢາກມາພີ້ແທ້ໆເນາະ, ຕອນນີ້ລາວຍັງບໍ່ອັບເດດເລື່ອງວຽກທຸກຄົນ. ຄັນຖ້າວ່າລາວອອກວຽກ ພວກແລກະອາດຈະມານຳກັນໝົດເລີຍ. ຖ້າວ່າມີຟ້າ ເອດາກະອາດຈະແບບມີຄົນຍົວະຊ່ວຍຫັ້ນນະ, ເອດາອາດຈະງ່າຍທຸກຄົນ ໄປໂຮງຮຽນບໍ ຫຼືອີ່ຫຍັງຫັ້ນນະ. ຖ້າວ່າມີຟ້າຊ່ວຍຫັ້ນນະ ກະລອງເບິ່ງ. ເລື່ອງອະນາຄົດຍັງບໍ່ຮູ້ເທື່ອທຸກຄົນ, ແຕ່ຕອນນີ້ກະຄືແລຊິພາລູກກັບໄປກ່ອນ. ພວກແລກະຄືແບບໄປມາໄປມາຈັ່ງຊີ້ແຫຼະ, ຍັງຕ້ອງຕັດສິນໃຈໃຫຍ່ ຍັງຕ້ອງລົມກັນຫຼາຍທຸກຄົນ. ດຽວລອງເບິ່ງວ່າຈະເປັນແນວໃດ ແລະດຽວຈະອັບເດດເພີ່ມເດີທຸກຄົນ. ແຕ່ຕອນນີ້ກະຄືແລຈະພາເອດາກັບໄປ, ອີກບໍ່ດົນແລກະກັບແລ້ວ, ອີກປະມານບໍ່ຮອດເດືອນແລກະກັບແລ້ວເນາະ, ຊື້ປີ້ຍົນຊື້ຫຍັງແລ້ວ. ແລ້ວແລຈະມາອັບເດດເພີ່ມເຕີມເດີທຸກຄົນເດີ ວ່າມີຫຍັງແດ່. ຫວັງວ່າ FC ທຸກຄົນຈະເຂົ້າໃຈເນາະ, ມັນກະແບບບໍ່ງ່າຍເລີຍທຸກຄົນ, ອີ່ຫຍັງກະຄືເຮົາຕ້ອງລອງ. ສ່ວນວຽກຂອງແລ ເລື່ອງຂອງແລບໍ ອີ່ຫຍັງແບບຕ່າງໆນານາຫັ້ນລະແມ່ນ ຕອນນີ້ກະຄືເອົາລູກໄວ້ກ່ອນທຸກຄົນ. ສຳລັບແລນີ້ກະຄືລູກໄວ້ກ່ອນອີ່ຫຼີ, ແບບອີ່ຫຍັງກະຢ່າ ກະຄືຂໍເອົາລູກໄວ້ກ່ອນ. ລະເປັນແນວໃດຈຶ່ງຕິດຕາມຕໍ່ໄປເນາະທຸກຄົນ ວ່າມັນຈະເປັນແນວໃດ. ໂອເຄ ຄລິບນີ້ກະໄປກ່ອນທຸກຄົນ, ບາຍບາຍ. ຢາກມາແຈ້ງທຸກຄົນຊື່ໆເນາະ.